ບາຍດີເນາະທຸກຄົນ ມື້ນີ້ ນີ້ເນາະ ມີຂອງມາສົ່ງຈາກລາຊາດ້າເນາະ ມາເບິ່ງກັນເນາະທຸກຄົນ. ມື້ນີ້ຊິມາແກະກ່ອງອີ່ຫຍັງ ມາຕິດຕາມຊົມກັນເນາະ. ລາຄາຊິປະມານນີ້ເນາະ ລາຄາ 600 ເນາະ ລາຄາ. ມາເບິ່ງກັນເນາະວ່າຂ້າງໃນຊິມີຫຍັງ. ຄື ຊຸດໄລຟ໌ສົດເນາະພີ່ນ້ອງ ມາພໍ້ກັນວ່າຂ້າງໃນມັນຊິມີໜ້າຕາແບບໃດເນາະ. ອັນນີ້ຄືຊຸດໄລຟ໌ສົດ ພາສາອັງກິດອີ່ຫຍັງກໍອ່ານບໍ່ເປັນ ອ່ານສູ່ຟັງເນາະ. ໜ້າຕາກໍຊິປະມານນີ້ເນາະພີ່ນ້ອງ ເຮົາມາເປີດກັນເລີຍເນາະ. ເອົາມາເປີດ ປະມານນີ້ເນາະ. ນີ້ຄືຄູ່ມືເນາະ ໜ້າຕາເປີດຂຶ້ນມາກໍຊິປະມານນີ້. ນີ້ຄືຄູ່ມື ພາສາອັງກິດເນາະ ເຮົາກໍອ່ານບໍ່ເປັນເນາະພີ່ນ້ອງ ຖິ້ມໄປ. ນີ້ຄືອີ່ຫຍັງເຂົາເອີ້ນວ່າອີ່ຫຍັງ ເປັນກອງສຽງເນາະ ໜ້າຕາປະມານນີ້. ນີ້ກໍຄືຄູ່ມືຂອງຊາວກາດເນາະ ວິທີການຕໍ່ ວິທີການບັນທຶກສຽງເນາະພີ່ນ້ອງ. ນີ້ຄືກັນລົມເນາະ ຂອງໄມຄອນເດນເຊີຂອງເຮົາ. ນີ້ຄືຕົວພະເອກ ອຸປະກອນ ຂາໄມເນາະ ຂອງຄອນເດນເຊີ. ນີ້ຄືສາຍພອດເຊື່ອມຕໍ່ຂອງຊາວກາດເຮົາ ປະມານນີ້. ນີ້ກໍຄືຊ່ອງໃສ່ໄມເນາະພີ່ນ້ອງ ປະມານນີ້. ນີ້ຄືສາຍໄມ ສາຍໄມທີ່ເຂົາແຖມມາໃຫ້ພ້ອມກັບໄມຄອນເດນເຊີ ແລ້ວກໍຕໍ່ເຂົ້າຊາວກາດເຮົາເນາະ. ຍາວປະມານເມັດກວ່າມັນ ປະມານນີ້ເນາະ. ນີ້ເລີຍ ມາພ້ອມກັບພະເອກຂອງເຮົາເນາະ. ນີ້ຄືພະເອກ ເປັນໄງ ເປັນໄງ ພີ່ນ້ອງ ນີ້ອີກພະເອກໜຶ່ງໂຕເນາະ ຊາວກາດ V8 ເນາະ. ຊາວກາດ V8 ເນາະ ມີພອດເຊື່ອມຕໍ່ບລູທູດເນາະ ເປັນປິດເປີດ ເອັກໂຄ ເອັກໂຄ ສຽງໄມ ຟັງຊັນການລູກຫຼິ້ນເນາະ ແລ້ວກໍວອນລຸ່ມຈູນສຽງ. ໄດ້ປະມານນີ້ເນາະພີ່ນ້ອງ. ຄັກໆ ຄຸ້ມຄ່າຄຸ້ມລາຄາເນາະ 600 ບາດ. ເຈີ ທີ່ມີພອດຂຽນບອກໄວ້. ອັນນີ້ຄືຕໍ່ກັບໂນ້ດບຸກ ຄອມພິວເຕີເນາະ ໂຕນີ້. ອັນນີ້ຄືຊ່ອງໄລເນາະ ໄລໜຶ່ງ ໄລສອງເນາະ. ອັນນີ້ພອດ ອັນນີ້ຊິເປັນພອດໄມເນາະ ອັນນີ້ຊິເປັນພອດຫູຟັງ ຫຼືຈັ່ງໃດເນາະ ຈຳບໍ່ຖືກເນາະ. ອັນນີ້ສອງພອດນີ້ມັນຊິເຊື່ອມຕໍ່ກັບລຳໂພງບໍ່ເນາະ. ອັນນີ້ຄືຊ່ອງສຽບໄມເນາະ ແຕ່ເຮົາຊິໃຊ້ ເພາະວ່າເຂົາແຖມມາເປັນແຈັກ 3.5 ເຮົາໜ້າຊິໄດ້ໃຊ້ໃນສາມຊ່ອງນີ້ເນາະ. ເຮົາຕ້ອງມາທົດສອບເບິ່ງວ່າມັນເປັນຈັ່ງໃດເນາະ. ຫຼັງຈາກສຽບສາຍຊາດເຂົ້າໄປ ໄຟສີແດງຈະຕິດຂຶ້ນເນາະ. ຕໍ່ໄປ ມາສຽບຕໍ່ ສຽບໄມຄອນເດນເຊີເຂົ້າໄປເນາະພີ່ນ້ອງ ຈະເປັນຈັ່ງໃດ. ຈຶບ ຊິປະມານນີ້ ສຽບເຂົ້າໄປແລ້ວ ຊິໄດ້ປະມານນີ້ ແລ້ວກໍສາຍເຊື່ອມຕໍ່ ຖ້າ 3.5 ນີ້ຄືສຽບເຂົ້າກັບຂອງໄອ້ຊ່ອງໄລ ໄລໜຶ່ງ ໄລສອງ ນີ້. ຊິເປັນຈັ່ງໃດພີ່ນ້ອງ ມາເບິ່ງກັນເນາະ. ສາຍຍາວເນາະ ສາຍ ເຮົາຊິມາລອງຊ່ອງໜຶ່ງເນາະ ເປັນຈັ່ງໃດ. ຈຽບເຂົ້າໄປ